ສະບາຍດີເດີທຸກຄົນ, ມື້ນີ້ມາເຮັດເຂົ້າຫຼາມ. ຕ່າງປະເທດກໍມີເຂົ້າຫຼາມກິນຢູ່ບໍ່? ມີໄມ້ໄຜ່ເຮັດເຂົ້າຫຼາມຢູ່ບໍ່? ບາງລັດບາງເມືອງກໍມີຢູ່ເດີທຸກຄົນ, ແຕ່ວ່າຂ້ອຍກໍບໍ່ມີ. ແຕ່ມື້ນີ້ຂ້ອຍກໍຈະມາເຮັດເຂົ້າຫຼາມໃຫ້ທຸກຄົນໄດ້ເບິ່ງ ໂດຍທີ່ບໍ່ໃຊ້ໄມ້ໄຜ່ ຫຼືບໍ່ໃຊ້ໄມ້ເຂົ້າຫຼາມ, ເຮັດກິນເອງແບບແຊບໆເລີຍ ຫອມໆ. ມາເລີ່ມຈາກການໜຶ້ງເຂົ້າກ່ຳກ່ອນ. ເຮັດແບບໃດໜຶ້ງອອກມາແລ້ວຈຶ່ງອ່ອນນຸ້ມ? ຄລິບນີ້ນາງຈະມາບອກ. ໃສ່ເຂົ້າກ່ຳໜຶ່ງຖ້ວຍ, ເອົາມາລ້າງທຳຄວາມສະອາດປະມານສອງຫາສາມນ້ຳ, ລ້າງເອົາຂີ້ແກບ ຫຼືວ່າສິ່ງສົກກະປົກທີ່ຢູ່ໃນເຂົ້າຫັ້ນອອກກ່ອນ. ຫຼັງຈາກນັ້ນກໍໄປຕົ້ມນ້ຳໃຫ້ຮ້ອນໆ ຟົດໆກ່ອນ, ແລ້ວເອົາເຂົ້າທີ່ລ້າງທຳຄວາມສະອາດແລ້ວຫັ້ນລົງມາໃສ່ ໃຫ້ນ້ຳຫຼາຍກວ່າເຂົ້າ. ຫຼັງຈາກນັ້ນນາງກໍຈະຕົ້ມໄປ 7 ນາທີ. ຊິຮອດ 7 ນາທີແລ້ວ ນາງໄປເອົາເຂົ້າຂາວສອງຖ້ວຍມາລ້າງທຳຄວາມສະອາດ. ນາງຈະລ້າງໄປປະມານສອງນ້ຳ. ທີ່ລ້າງແລ້ວແລ້ວ ນາງກໍຈະເອົານ້ຳໃສ່ໜ້ອຍໜຶ່ງ, ໃສ່ໄວ້ປະມານນີ້ເລີຍ, ບໍ່ໄດ້ຖ້ວມເຂົ້າ ແຕ່ວ່າໃສ່ໜ້ອຍໜຶ່ງເນາະ. ຫຼັງຈາກນັ້ນກໍເອົາເຂົ້າກ່ຳທີ່ນາງຕົ້ມໄດ້ປະມານ 7 ນາທີແລ້ວ ຄົນໆຈັກໜ່ອຍ. ຫຼັງຈາກນັ້ນກໍເອົາມາຖອກລົງໃນເຂົ້າຂາວທີ່ເຮົາລ້າງທຳຄວາມສະອາດແລ້ວລຽບຮ້ອຍນັ້ນ, ຖອກລົງໄປຕອນທີ່ນ້ຳຍັງຟົດຢູ່. ຖອກລົງໄປແບບນີ້ເລີຍ. ລະມັດລະວັງເດີທຸກຄົນ, ມັນຮ້ອນຫຼາຍ. ໃຊ້ສອງມືໃນການເທເດີທຸກຄົນ. ຫຼັງຈາກທີ່ເທເຂົ້າກ່ຳລົງໄປ ແລ້ວກໍມາຄົນ, ເອົາບ່ວງເອົາຈອງຫັ້ນມາຄົນ, ຄົນເອົາເຂົ້າຂາວກັບເຂົ້າກ່ຳໃຫ້ເຂົ້າກັນ. ຕອນທຳອິດໜ້າຕາກໍຈະປະມານນີ້ເດີທຸກຄົນ. ໜ້າຕາກໍຈະອອກສີຂາວມ່ວງໆ, ຍັງບໍ່ທັນເປັນເຂົ້າກ່ຳເທື່ອ. ຫຼັງຈາກທີ່ຄົນເຂົ້າກັນດີແລ້ວ, ນາງຈະແຊ່ໄປ ຫຼືວ່າໝ່າໄປປະມານ 30 ນາທີ. 30 ນາທີຜ່ານໄປ ໜ້າຕາກໍຈະປະມານນີ້ເດີທຸກຄົນ, ສີງາມຂະໜາດເລີຍ. ຫຼັງຈາກທີ່ໄດ້ຕາມສີທີ່ເຮົາຕ້ອງການແລ້ວ, ນາງກໍຈະເອົາໄປລ້າງທຳຄວາມສະອາດປະມານສອງນ້ຳ. ຫຼັງຈາກທີ່ລ້າງທຳຄວາມສະອາດປະມານສອງນ້ຳແລ້ວ, ນາງກໍຈະເອົາມາໜຶ້ງຕາມປົກກະຕິເລີຍ. ນາງທຳອິດກໍໜຶ້ງໄປປະມານ 15 ນາທີ ນັບຈາກນ້ຳຟົດ. ເອົາຫວດລົງໝໍ້ແລ້ວເອົາຝາມາປິດ. ຜ່ານໄປ 15 ນາທີ, ໜ້າຕາກໍຈະປະມານນີ້ເດີທຸກຄົນ, ຈະມາກັບເຂົ້າທາງລຸ່ມຂຶ້ນມາທາງເທິງ. ຫຼັງຈາກນັ້ນກໍໃຊ້ບ່ວງໃຊ້ຈອງເຮົາມາເຄ່ຍອອກແບບນີ້. ຫຼັງຈາກທີ່ເອົາບ່ວງມາຄົນອອກແບບນີ້ເນາະ, ແລ້ວຕັກເອົານ້ຳທຳມະດາເອົາມາຫວດລົງໄປແບບນີ້ສາມບ່ວງ, ຫວດໄປຈົນໃຫ້ທົ່ວເມັດເຂົ້າທາງເທິງນີ້. ຫຼັງຈາກນັ້ນນາງກໍຈະໜຶ້ງຕື່ມໄປອີກ 10 ນາທີ. ຫຼັງຈາກທີ່ຜ່ານໄປ 10 ນາທີ, ເຂົ້າກ່ຳຂອງເຮົາກໍສຸກດີແລ້ວທຸກຄົນ, ເມັດງາມໆ. ຫຼັງຈາກທີ່ໜຶ້ງເຂົ້າກ່ຳແລ້ວແລ້ວ, ນາງກໍຈະມາກຽມນ້ຳກະທິ, ໃສ່ກະທິໄປເຄິ່ງຖ້ວຍ, ນ້ຳຕານເຄິ່ງຖ້ວຍ ຫຼືໃສ່ຕາມໃຈມັກໄດ້ເລີຍ, ຜູ້ໃດມັກຫວານກໍໃສ່ຫຼາຍກວ່ານີ້. ໃສ່ເກືອໄປໜຶ່ງບ່ວງຊາ, ຫຼັງຈາກນັ້ນກໍເປີດໄຟ ແລ້ວກໍຄົນນ້ຳກະທິກັບນ້ຳຕານໃຫ້ເຂົ້າກັນ, ແລ້ວກໍຕົ້ມໄປຈົນນ້ຳກະທິຮ້ອນ. ຫຼັງຈາກນັ້ນກໍເອົາເຂົ້າທີ່ເຮົາໜຶ້ງແລ້ວຫັ້ນລົງມາໃສ່. ນາງຈະໃສ່ເຂົ້າໄປປະມານສາມຖ້ວຍ. ຫຼັງຈາກທີ່ໄດ້ເຂົ້າສາມຖ້ວຍແລ້ວ, ນາງກໍຈະຄົນນ້ຳກະທິກັບເຂົ້າກ່ຳໃຫ້ເຂົ້າກັນດີ. ຫຼັງຈາກນັ້ນກໍເອົາຝາມາປິດໄວ້ ໃຫ້ເຂົ້າອັນດູດເອົານ້ຳກະທິເຂົ້າໄປ. ຫຼັງຈາກທີ່ເຂົ້າດູດນ້ຳກະທິເຂົ້າໄປເບິດແລ້ວ, ນາງກໍຈະເອົາເຜືອກເອົາມັນຕົ້ມສຸກ ຊອຍເປັນຕອນເປັນຕອນແບບນີ້ ແລ້ວລົງມາໃສ່. ຫຼັງຈາກນັ້ນກໍຄົນເຜືອກກັບເຂົ້າໃຫ້ເຂົ້າກັນດີ. ຫຼັງຈາກນັ້ນກໍເລີ່ມຫໍ່ກັນເລີຍເນາະ, ຈະມາເຮັດເຂົ້າຫຼາມ. ບໍ່ມີໄມ້ໄຜ່, ບໍ່ມີໄມ້ເຂົ້າຫຼາມ, ນາງກໍໃຊ້ໃບຕອງເລີຍທຸກຄົນ. ກິ່ນໃບຕອງກໍຈະແຕກຕ່າງກັບໄມ້ບັ້ງເຂົ້າຫຼາມໜ້ອຍໜຶ່ງ, ແຕ່ກໍພໍທົດແທນກັນໄດ້ເດີທຸກຄົນ. ນາງກໍຕັກເຂົ້າມາໃສ່ໃບຕອງ ແລ້ວກໍມ້ວນໆໄປແບບນີ້ເລີຍ, ມ້ວນໆໄປຄ້າຍຄືບັ້ງເຂົ້າຫຼາມ, ແລ້ວກໍໃຊ້ຟອຍມາຫໍ່ທັບອີກເທື່ອໜຶ່ງ, ແລ້ວກໍຈັບສອງຂ້າງຫັ້ນມ້ວນໆໆ ແລ້ວກໍແລ້ວແລ້ວ. ເຂົ້າຫຼາມຂອງຂ້ອຍກໍຈະປະມານນີ້ເດີທຸກຄົນ. ຫຼັງຈາກທີ່ຫໍ່ແລ້ວ ນາງກໍຈະເອົາໄປປີ້ງ, ກໍເອົາໄປເຜົາໃສ່ເຕົາຖ່ານ. ບໍ່ມີເຕົາຖ່ານນະທຸກຄົນ, ນາງກໍຈະເອົາມາເຜົາໃສ່ເຕົາປີ້ງໄຟຟ້າແບບນີ້ເລີຍ. ນາງກໍຈະປີ້ງໄປບຶດໜຶ່ງ, ຖ້າໃຫ້ເຂົ້າເຊັດໂຕກ່ອນ, ຫຼັງຈາກນັ້ນກໍຈະແກະຟອຍອອກ ແລ້ວເອົາມາປີ້ງກັບໃບຕອງແບບນີ້, ເຮັດໃຫ້ໃບຕອງໄໝ້ໆໜ້ອຍໜຶ່ງເນາະ, ຄ່ອຍຫອມແຊບ. ຫຼັງຈາກທີ່ໃບຕອງມັນເຫຼືອງໆໜ້ອຍໜຶ່ງແລ້ວ ກໍເປັນອັນແລ້ວນະທຸກຄົນ. ເຂົ້າຫຼາມຂອງຂ້ອຍກໍຈະປະມານນີ້ເລີຍ. ແກະອອກມາມັນກໍແໜ້ນດີຢູ່ເດ້ທຸກຄົນ. ກິ່ນຫອມໆ ຫອມໃບຕອງ. ຕ່າງບ້ານຕ່າງເມືອງບໍ່ມີຫຍັງກໍດັດແປງເອົາທຸກຄົນ. ຄລິບນີ້ກໍຈະໄດ້ຈົບພຽງເທົ່ານີ້. ຂອບໃຈຫຼາຍໆສຳລັບຄົນທີ່ເບິ່ງຄລິບ ແລະ ສົ່ງກຳລັງໃຈມາທາງຄອມເມັນ. ຖ້າຕອບຄອມເມັນບໍ່ທັນກໍຂໍໂທດຂໍອະໄພຫຼາຍໆເດີ. ພະຍາຍາມເຂົ້າໄປຕອບຢູ່. ພໍ້ກັນຄລິບໜ້າ. ລາແລ້ວ, ສະບາຍດີ.